ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ລົງຕິດຕາມຊຸກຍູ້ວຽກງານຕ້ານແລ້ງຕ້ານຖ້ວມຢູ່ນະຄອນຫຼວງວຽງຈັນ. ໃນວັນທີ 4 ມິຖຸນາ 2025, ທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ ພ້ອມດ້ວຍຄະນະ ໄດ້ລົງຕິດຕາມຊຸກຍູ້ວຽກງານຕ້ານແລ້ງຕ້ານຖ້ວມຢູ່ນະຄອນຫຼວງວຽງຈັນ. ໃນການລົງຕິດຕາມຊຸກຍູ້ໃນຄັ້ງນີ້ ໄດ້ລົງເບິ່ງປະຕູຄວບຄຸມນ້ຳຫ້ວຍເດື່ອ ເມືອງຫາດຊາຍຟອງ, ປະຕູຄວບຄຸມນ້ຳຫ້ວຍໝາກຮຽວ ເມືອງປາກງື່ມ ເພື່ອກວດກາຄວາມພ້ອມຂອງການຄວບຄຸມ ແລະ ລະບາຍນ້ຳໃນລະດູຝົນປີ 2025 ນີ້. ນອກຈາກນີ້ກໍໄດ້ຕິດຕາມຊຸກຍູ້ການຈັດຕັ້ງປະຕິບັດໂຄງການຄຸ້ມຄອງແຫຼ່ງນ້ຳ ແລະ ສະໜອງນ້ຳເພື່ອຜະລິດກະສິກຳ ທີ່ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ໂດຍທ່ານ ຊອຍ ດົງຮຸນ ຜູ້ຕາງໜ້າລັດວິສາຫະກິດພັດທະນາຊຸມຊົນຊົນນະບົດ ຫຼື KRC ສາທາລະນະລັດເກົາຫຼີປະຈຳລາວ ໄດ້ໃຫ້ກຽດຕ້ອນຮັບ. ຊຶ່ງໂຄງການດັ່ງກ່າວໄດ້ຮັບທຶນຊ່ວຍເຫຼືອລ້າຈາກກະຊວງກະສິກຳ, ອາຫານ ແລະ ກິດຈະການຊົນນະບົດ ສາທາລະນະລັດເກົາຫຼີ ໃນມູນຄ່າ 5,658,357 ໂດລາສະຫະລັດ, ມີໄລຍະການຈັດຕັ້ງປະຕິບັດໂຄງການ 48 ເດືອນ, ເລີ່ມແຕ່ປີ 2023 ເຖິງ 2027. ໂຄງການນີ້ມີເປົ້າໝາຍເພື່ອພັດທະນາລະບົບຊົນລະປະທານໃຫ້ສາມາດສະໜອງນ້ຳໄດ້ທັງສອງລະດູ ແລ້ງ ແລະ ຝົນ, ສາມາດສະໜອງນ້ຳໃຫ້ເນື້ອທີ່ການຜະລິດກະສິກຳ 320 ເຮັກຕາ, ກວມເອົາສາມບ້ານທີ່ໄດ້ຮັບຜົນປະໂຫຍດຈາກໂຄງການຄື ບ້ານໝາກຮຽວ, ບ້ານໝາກນາວເໜືອ ແລະ ບ້ານນາຊາ ເມືອງປາກງື່ມ ນະຄອນຫຼວງວຽງຈັນ. ໜ້າວຽກຫຼັກຂອງໂຄງການມີຄື ໜຶ່ງ ກໍ່ສ້າງສະຖານີຈັກສູບນ້ຳ, ສອງ ທໍ່ສົ່ງນ້ຳ, ສາມ ກໍ່ສ້າງອ່າງພັກນ້ຳ, ສີ່ ກໍ່ສ້າງຄອງຊົນລະປະທານ, ຫ້າ ລະບົບການບໍລິຫານຈັດການນ້ຳຊົນລະປະທານແບບທັນສະໄໝ, ຫົກ ສ້າງສູນຄວບຄຸມບໍລິຫານຈັດການນ້ຳຊົນລະປະທານຂອງໂຄງການ, ເຈັດ ຕິດຕັ້ງລະບົບໂຊລາເຊວເພື່ອທົດແທນການນຳໃຊ້ໄຟຟ້າ. ຜ່ານການຈັດຕັ້ງປະຕິບັດໂຄງການມາຮອດປັດຈຸບັນ, ປະຕິບັດໄດ້ 45 ສ່ວນຮ້ອຍຂອງໜ້າວຽກທັງໝົດ, ຊຶ່ງມີໜ້າວຽກດັ່ງນີ້: ວຽກຫົວງານຈັກສູບນ້ຳ, ໜຶ່ງ ສຳເລັດການຕອກເສົາເຂັມ ແລະ ເທເບຕົງກັນເປື້ອນ 100 ສ່ວນຮ້ອຍ, ສອງ ເທຝາເບຕົງສູງ 9 ແມັດ, ສາມ ຖົມດິນເຮືອນຈັກໄດ້ 20 ສ່ວນຮ້ອຍ. ວຽກຄອງເໝືອງ, ໜຶ່ງ ການຖົມດິນຄອງເໝືອງ 6 ກິໂລແມັດ ປະຕິບັດສຳເລັດ 100 ສ່ວນຮ້ອຍ, ສອງ ເທເບຕົງຄອງເໝືອງໄດ້ 750 ແມັດ, ສາມ ສຳເລັດການຈົກອ່າງພັກນ້ຳ 100 ສ່ວນຮ້ອຍ, ຍັງແຕ່ວຽກເທເບຕົງ ແລະ ສີ່ ການເຊື່ອມທໍ່ສົ່ງນ້ຳສຳເລັດ 5 ສ່ວນຮ້ອຍ, ຄາດວ່າຈະໃຫ້ສຳເລັດຕາມແຜນການທີ່ວາງໄວ້.